ບັນຍາກາດຢູ່ໄຮ່ຢູ່ສວນຢູ່ຈອມດອຍເນາະ. ລະຫວ່າງທາງເຫັນຊາວບ້ານສັກສາລີ ປູກສາລີເຂົ້າໂພດເນາະ, ແຕ່ວ່າຕອນນີ້ຊາວບ້ານພັກຜ່ອນກິນເຂົ້າເນາະ. ອັນນີ້ກໍເປັນເມນູອາຫານກິນເຂົ້າຕອນສວຍມື້ນີ້ ແກງຊີ້ນຄວາຍໃສ່ຍອດຜັກໜ່ຳ ແລ້ວກໍໃສ່ໝາກນ້ຳເຕົ້າ. ໂອ້ ຢູ່ນີ້ກໍຍັງປີ້ງຊີ້ນອີກຕື່ມເນາະນີ້ ປີ້ງຊີ້ນຄວາຍ. ຊາວບ້ານກຳລັງພັກຜ່ອນກິນເຂົ້າສວຍ. ນີ້ກໍເປັນຕູບ ເປັນຖຽງໄຮ່ເນາະ ຢູ່ຈອມດອຍແບບນີ້ເລີຍ. ຝົນຕົກເນາະມື້ນີ້ ຟ້າຍັງແຂນ ແຕ່ວ່າຍັງດີທີ່ວ່າຝົນບໍ່ຕົກແຮງ. ຖ້າວ່າຝົນຕົກແຮງນີ້ເຮັດວຽກບໍ່ໄດ້ເລີຍ, ແຕ່ວ່າຝົນຕົກນີ້ພໍດີແມ່ນເນາະ. ອາກາດເຢັນ ເຮັດວຽກຈຶ່ງບໍ່ຮ້ອນບໍ່ເມື່ອຍ. ພໍ່ເຖົ້າລາວບອກລ້າງມືກິນເຂົ້າ, ແຕ່ວ່າບ່າວຫຼັງກິນເຂົ້າມາແລ້ວ. ເພີແລ້ວ ກິນແລ້ວ ກິນຢູ່ເຮືອນມາແລ້ວ. ເຮັດໄຮ່ສາລີເຂົ້າໂພດເນາະ, ຊາວບ້ານພັກຜ່ອນກິນເຂົ້າຕອນສວຍ. ມາເບິ່ງພາບບັນຍາກາດນຳກັນເລີຍ. ປ້າໂທ້ ກິນຢູ່ໄຮ່ຢູ່ສວນຢູ່ຈອມດອຍແບບນີ້ເລີຍ. ກິນເຂົ້າກາງສາຍຝົນເລີຍ, ຕອນນີ້ພໍດີຝົນຕົກ ພໍດີອາກາດເຢັນເນາະ. ກິນເຂົ້າຮ່ຳຝົນເລີຍເນາະ. ກິນເລີຍ ກິນເລີຍ ກິນແລ້ວ. ດຽວຖ່າຍຮູບກ່ອນ ເກັບພາບບັນຍາກາດກ່ອນ. ຊາວບ້ານເອີ້ນກິນເຂົ້າແລ້ວ. ປາໂທ້ ບັນຍາກາດສຸດຍອດເລີຍ. ແຊບບໍ່ພໍ່ເຖົ້າ ແຊບບໍ່? ແຊບ ແຊບ. ດຽວເກັບພາບເບິ່ງໜຶ່ງກ່ອນ. ເຜັດເນາະ. ຂ້ອຍກິນສອງໜ່ວຍ ເຜັດ ເຜັດວ່າ. ນີ້ຄົນຂີ້ອາຍເນາະ ປານຜູ້ສາວເດ້ລາວນະ ມັກຂີ້ອາຍນະ. ປານຜູ້ສາວ ແມ່ນຜູ້ສາວ. ລົມພັດເຢັນດີຂະໜາດ. ຄັກບໍ່ແມ່ເຖົ້າ? ແຊບບໍ່? ກິນໝາກເຜັດໄດ້ບໍ່? ລອງເບິ່ງ. ບໍ່ກິນອະ? ເຈັບ ເຈັບທ້ອງ ເຈັບກະເພາະເນາະ ກິນບໍ່ໄດ້ເນາະ.